າດແຫ່ງຄວາມໂສກເສົ້າເສຍໃຈຂອງພັກລັດ, ກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ສູນເສຍການນຳອັນເປັນທີ່ຮັກ ແລະ ເຄົາລົບຄັ້ງຍິ່ງໃຫຍ່ ດ້ວຍຄວາມອາໄລຢ່າງສຸດຊຶ້ງ ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ທີ່ໄດ້ອຸທິດຕົນເພື່ອຜົນປະໂຫຍດລວມຂອງປະຊາຊົນ ແລະ ຄວາມຈະເລີນກ້າວໜ້າຂອງປະເທດຊາດ. ການຈາກໄປຂອງທ່ານ ໄຊສົມພອນ ພົມວິຫານ ບໍ່ພຽງແຕ່ສ້າງຄວາມເສຍໃຈໃຫ້ແກ່ຍາດຕິພີ່ນ້ອງ ແລະ ຄອບຄົວພົມວິຫານເທົ່ານັ້ນ, ແຕ່ຍັງໄດ້ສ້າງຄວາມໂສກເສົ້າເສຍດາຍຫາສິ່ງປຽບບໍ່ໄດ້ຕໍ່ການນຳພັກລັດ, ກຳລັງປະກອບອາວຸດ ແລະ ປະຊາຊົນລາວທຸກທົ່ວໜ້າ. ທ່ານ ໄຊສົມພອນ ພົມວິຫານ ແມ່ນຜູ້ທີ່ຮ່ວມຍາກ, ຮ່ວມຜ່ານຜ່າຄວາມລຳບາກ ແລະ ສິ່ງທ້າທາຍຕ່າງໆ ກັບພັກລັດ, ກຳລັງປະກອບອາວຸດ ແລະ ປະຊາຊົນລາວຕະຫຼອດມາ. ເຖິງຮ່າງກາຍ ແລະ ລົມຫາຍໃຈຂອງທ່ານຈະສະຫງົບລົງ, ແຕ່ຄຸນງາມຄວາມດີ, ຜົນງານ, ກຽດສັກສີ, ນ້ຳໃຈເສຍສະຫຼະອັນສູງສົ່ງ ທີ່ທ່ານໄດ້ສ້າງໄວ້ນັ້ນ ຈະຍັງຄົງຝັງເລິກຢູ່ໃນດວງໃຈ ແລະ ຄວາມຊົງຈຳຂອງພວກເຮົາຕະຫຼອດໄປ. ດ້ວຍການສືບຕໍ່ພາລະກິດອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຕະຫຼອດໄລຍະທີ່ຜ່ານມາ, ທ່ານ ໄຊສົມພອນ ພົມວິຫານ ໄດ້ເສຍສະຫຼະອັນສູງສົ່ງ, ທຸ່ມເທເຫື່ອແຮງ, ສະຕິປັນຍາ ເພື່ອຜົນປະໂຫຍດສ່ວນລວມ, ໂດຍບໍ່ເຫັນແກ່ຜົນປະໂຫຍດສ່ວນຕົວ ແລະ ຄວາມອິດເມື່ອຍຂອງຮ່າງກາຍ, ເພື່ອໃຫ້ເກີດຜົນປະໂຫຍດສູງສຸດຕໍ່ປະເທດຊາດ ແລະ ປະຊາຊົນ. ທ່ານໄດ້ຍຶດໝັ້ນໃນຄວາມຊື່ສັດບໍລິສຸດ, ຄວາມໂອບເອື້ອອາລີ, ຮັກເຊື້ອແພງຊາດ ແລະ ເປັນແບບຢ່າງທີ່ດີ. ພວກເຮົາຈະຈົດຈຳ ແລະ ຖືເອົາແບບຢ່າງອັນດີງາມຂອງທ່ານ ໄຊສົມພອນ ພົມວິຫານ ມາເປັນແບບຢ່າງ, ເປັນເຂັມຊີ້ທິດໃນການດຳລົງຊີວິດ ແລະ ການປະຕິບັດໜ້າທີ່ໃຫ້ເກີດປະໂຫຍດຕໍ່ໄປ. ດ້ວຍຄວາມອາໄລຢ່າງສຸດຊຶ້ງ, ຂໍໃຫ້ດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຜູ້ທີ່ເຄົາລົບຮັກຂອງປວງຊົນລາວທັງຊາດ, ຈົ່ງໄປສູ່ສຸຄະຕິ.